ສະບາຍດີພີ່ນ້ອງທຸກຄົນ, ມື້ນີ້ຈະມາແຈ້ງງານລາຍວັນອີກແລ້ວເດີ. ມື້ນີ້ມີງານເຂົ້າມາທັງຫົກງານເລີຍເນາະ, ມີທັງງານຜູ້ຊາຍ ແລະກະງານຜູ້ຍິງເດີ. ແຕ່ງານຜູ້ຊາຍນີ້ຈະເປັນໄຊກໍ່ສ້າງເນາະ. ງານທີໜຶ່ງນີ້ຈະເປັນງານແມ່ບ້ານກຶ່ງດູແລຜູ້ສູງອາຍຸ, ເງິນເດືອນແມ່ນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 14,000 ບາດ. ບ່ອນເຮັດງານນີ້ແມ່ນຢູ່ນະຄອນປະຖົມ ຢູ່ນະຄອນປະຖົມເນາະ. ນາຍບ້ານນາຍຈ້າງມີກັນຢູ່ສີ່ຄົນ, ບໍ່ມີສັດລ້ຽງເນາະ. ເຮັດໜ້າທີ່ເບິ່ງຜູ້ສູງອາຍຸຜູ້ຍິງກັບຜູ້ຊາຍອາຍຸ 80 ປີ ແລະ 90 ປີ. ຊ່ວຍເຫຼືອເຈົ້າຂອງໄດ້ເນາະ, ເນັ້ນຢູ່ເປັນເພື່ອນ ແລະ ເຮັດອາຫານໃຫ້ເພິ່ນ. ແລະ ງານທີສອງ ອັນຈະເປັນງານແມ່ບ້ານພີ່ລ້ຽງນ້ອງ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 14,000 ບາດ. ບ່ອນເຮັດງານນີ້ແມ່ນຢູ່ພັດທະນາການເນາະ. ນາຍບ້ານນາຍຈ້າງມີກັນຫ້າຄົນ, ມີໝາໜຶ່ງໂຕ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ, ມີພີ່ລ້ຽງຢູ່ແລ້ວໜຶ່ງຄົນເນາະ, ແຕ່ວ່າເພິ່ນຢາກໄດ້ໄປອີກໜຶ່ງຄົນເດີ. ແລະ ງານທີສາມນີ້ຈະເປັນງານແມ່ບ້ານພີ່ລ້ຽງນ້ອງອີກ, ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດເນາະ. ບ່ອນເຮັດງານນີ້ແມ່ນຢູ່ສະໝຸດປາການ. ນາຍບ້ານນາຍຈ້າງມີກັນຢູ່ສາມຄົນ, ມີໝາເຈັດໂຕ, ຕ້ອງດູແລໝາ, ຂໍຄົນທີ່ຮັກໝາເນາະ. ແລະ ງານທີສີ່ ອັນນີ້ຈະເປັນງານແມ່ບ້ານທົ່ວໄປ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ. ບ່ອນເຮັດງານນີ້ແມ່ນຢູ່ພະຫົນໂຍທິນ 50. ນາຍບ້ານນາຍຈ້າງມີກັນຢູ່ສີ່ຄົນ, ມີແມວແຕ່ບໍ່ຕ້ອງດູແລເນາະ. ແລະ ງານທີຫ້ານີ້ຈະເປັນງານແມ່ບ້ານພີ່ລ້ຽງນ້ອງເນາະ, ເງິນເດືອນເລີ່ມຕົ້ນຢູ່ທີ່ 13,000 ບາດ ເຖິງ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ສະໝຸດສາຄອນ. ນາຍບ້ານນາຍຈ້າງມີກັນຢູ່ເຈັດຄົນ, ມີໝາໜຶ່ງໂຕ ແລະ ມີແມວສາມໂຕ ແຕ່ບໍ່ຕ້ອງດູແລເນາະ. ຜູ້ໃດທີ່ຕ້ອງການງານ ແລະ ງານສຸດທ້າຍ ງານສຸດທ້າຍກໍມີອີກເນາະ, ເປັນງານຜູ້ຊາຍ ຕ້ອງການເປັນຊ່າງເນາະ, ຕ້ອງການຊ່າງທາສີໜຶ່ງ ແລ້ວກະຊ່າງປູກະເບື້ອງໜຶ່ງເນາະ. ເງິນເດືອນຈະເລີ່ມຕົ້ນຢູ່ທີ່ 15,000 ບາດ. ບ່ອນເຮັດງານນີ້ແມ່ນຢູ່ບາງບົວທອງເດີ, ເປັນງານຜູ້ຊາຍ ຕ້ອງການສອງຄົນ. ຜູ້ໃດທີ່ພ້ອມເລີ່ມງານເນາະ ສາມາດເຂົ້າມາກອກໃບສະໝັກໄດ້ເລີຍເດີ.